ໃນວັນທີ 24 ມິຖຸນາ 2025 ນີ້, ຢູ່ທີ່ນະຄອນດານັງ, ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດງານພົບປະສົນທະນານາຍທະຫານໜຸ່ມກອງທັບປະຊາຊົນລາວ ແລະ ນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ, ຫົວຂໍ້ເພີ່ມທະວີການເຊື່ອມໂຍງ, ແລກປ່ຽນຂໍ້ມູນຂ່າວສານ, ສາມັກຄີມິດຕະພາບກ້າວສູ່ອະນາຄົດ. ເຊິ່ງຝ່າຍລາວນຳໂດຍສະຫາຍພັນເອກ ຫົງທອງ ສີສານົນ ຫົວໜ້າຫ້ອງການຊາວໜຸ່ມກອງທັບ, ພ້ອມທັງເປັນຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນລາວ. ຝ່າຍຫວຽດນາມນຳໂດຍສະຫາຍພັນເອກ ຫງວຽນ ກວາງຮຸຍ ຫົວໜ້າຫ້ອງການຊາວໜຸ່ມ, ຫົວໜ້ານາຍທະຫານໜຸ່ມກອງທັບປະຊາຊົນຫວຽດນາມ, ມີຄະນະນາຍທະຫານໜຸ່ມສອງກອງທັບລາວ-ຫວຽດນາມ, ຫວຽດນາມ-ລາວ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນພິທີ, ສະຫາຍພັນເອກ ຫງວຽນ ກວາງຮຸຍ ຫົວໜ້າຫ້ອງການຊາວໜຸ່ມ, ຫົວໜ້ານາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ໄດ້ກ່າວສະແດງຄວາມຕ້ອນຮັບອັນອົບອຸ່ນຕໍ່ສະຫາຍພັນເອກ ຫົງທອງ ສີສານົນ ຫົວໜ້າຫ້ອງການຊາວໜຸ່ມກອງທັບ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີການເຊື່ອມໂຍງ, ແລກປ່ຽນຂໍ້ມູນຂ່າວສານ, ສາມັກຄີມິດຕະພາບກ້າວສູ່ອະນາຄົດ, ພ້ອມກັນສືບຕໍ່ເພີ່ມທະວີຄວາມສາມັກຄີແບບພິເສດ ລະຫວ່າງສອງຊາດສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ, ເພີ່ມທະວີແລກປ່ຽນປະສົບການເຊິ່ງກັນແລະກັນ ໃນຂົງເຂດວຽກງານຊາວໜຸ່ມ, ພິເສດການເຕົ້າໂຮມຄວາມສາມັກຄີໃນການສຶກສາກໍ່ສ້າງຊາວໜຸ່ມ, ໄວໜຸ່ມທາງດ້ານການເມືອງແນວຄິດ, ວຽກງານວິຊາສະເພາະ ໃຫ້ສອດຄ່ອງກັບວຽກງານການເມືອງທີ່ກົມກອງມອບໝາຍໃຫ້, ທັງເປັນການປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ ທີ່ເປັນມູນເຊື້ອຄວາມສາມັກຄີແບບພິເສດໃນການຮ່ວມມືຮອບດ້ານ ລະຫວ່າງສອງພັກລັດ ກໍຄືສອງກອງທັບ ທີ່ເຄີຍມີມາແຕ່ດົນນານແລ້ວນັ້ນ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ໂອກາດນີ້ ສະຫາຍພັນເອກ ຫົງທອງ ສີສານົນ ກ່າວຕໍ່ງານພົບປະສົນທະນານາຍທະຫານໜຸ່ມຂອງສອງກອງທັບວ່າ, ນາຍທະຫານໜຸ່ມກອງທັບສອງປະເທດແມ່ນກຳລັງຫຼັກແລ່ນຕະລຸມບອນ ນຳໜ້າປະຕິບັດໜ້າທີ່ການເມືອງໂດຍກົງຂອງກອງທັບແຕ່ລະປະເທດ ໃນການສ້າງສາພັດທະນາປະເທດຊາດໃນປັດຈຸບັນ. ນາຍທະຫານໜຸ່ມສອງປະເທດຍາມໃດກໍພາກພູມໃຈ ສືບທອດເສີມຂະຫຍາຍມູນເຊື້ອອັນສະຫງ່າງາມຂອງຊາດ, ເອົາໃຈໃສ່ນຳພາຊີ້ນຳຈາກຄະນະນຳກະຊວງປ້ອງກັນປະເທດ ແລະ ກົມໃຫຍ່ການເມືອງກອງທັບສອງປະເທດລາວ-ຫວຽດນາມ, ຫວຽດນາມ-ລາວ ໃນການຊ່ວຍເຫຼືອເຊິ່ງກັນແລະກັນ, ໄດ້ປະສານສົມທົບກັນຈັດຕັ້ງປະຕິບັດແນໃສ່ສ້າງເງື່ອນໄຂໃຫ້ນາຍທະຫານໜຸ່ມສອງກອງທັບສອງປະເທດ ມີໂອກາດພົບປະແລກປ່ຽນຄະນະຜູ້ແທນ, ແລກປ່ຽນຂໍ້ມູນຂ່າວສານ, ບົດຮຽນປະສົບການ ແລະ ວຽກງານອື່ນໆ ໃນຂົງເຂດວຽກງານຊາວໜຸ່ມໄດ້ຮັບຜົນສູງຂຶ້ນ. ໂອກາດນີ້ ຜູ້ຕາງໜ້າໃຫ້ນາຍທະຫານໜຸ່ມທັງສອງກອງທັບໄດ້ຂຶ້ນສະເໜີບົດລາຍງານຫຍໍ້ ຫົວຂໍ້ພົບປະສົນທະນາຄະນະນາຍທະຫານໜຸ່ມລາວ-ຫວຽດນາມປີ 2025 ໃນຫົວຂໍ້ນາຍທະຫານໜຸ່ມລາວປົກປັກຮັກສາ, ເພີ່ມພູນຄູນສ້າງ ແລະ ຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ແລະ ຫົວຂໍ້ວຽກງານສຶກສາອົບຮົມການເມືອງແນວຄິດ ໃຫ້ນາຍທະຫານໜຸ່ມກອງທັບປະຊາຊົນລາວ ແລະ ຫວຽດນາມ ເພື່ອເພີ່ມພູນຄູນສ້າງ ແລະ ພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ສາມັກຄີພິເສດ ແລະ ຮ່ວມມືຮອບດ້ານລາວ-ຫວຽດນາມ.